ເຂົາຂາຍເຄື່ອງຢູ່ເນາະ. ກົງເທົ່າໃດ? ກົງ 5,000 ນະ. ຮະ? ຄັນເຈັບອ້າຍເອີຍ ອ້າຍກໍຊິຊ່ອຍນ້ອງແດ່ຕິ ອ້າຍຄົນຫຼໍ່ເອີຍ ຖົງໜຶ່ງລະ 5,000 ກີບ ອ້າຍຄົນຫຼໍ່ເອີຍ. ແປັບດຽວ ແປັບດຽວ ສອງ ສາມ ສີ່ 5,500 ກໍໄດ້ບໍ່? ອ້າຍກໍຊິຊ່ອຍນ້ອງ ໃຈ ໄດ້ແລ້ວ ຊື້ຖົງໜຶ່ງແລ້ວ. ຖົງໜຶ່ງລະ 5,000 ກີບ ອ້າຍຄົນຫຼໍ່ເອີຍ. ຄົບບໍ່? ຄົບບໍ່? ຄົບ 5,500. 5,500 ເຫຼືອ ຕ້ອງໄດ້ເຜື່ອແຫຼະ. ຊ່ອຍແດ່ຕິອ້າຍເອີຍ ຖົງໜຶ່ງລະ 5,000 ອ້າຍເອີຍ ບັກເມົາອ້າຍເອີຍ ອ້າຍກໍຊື້ຊ່ອຍນ້ອງແດ່ຕິອ້າຍເອີຍ ຖົງ 5,000 ກີບ ອ້າຍເອີຍ. ອັນໄປແຈກປັນກັນເອົາເດີ. ໂດຍ. ຈັກຄົນ? ສອງ ສີ່ ຫົກ ຫ້າ ຫ້າຄົນເນາະ. ເອົາ ແຈກປັນກັນຜູ້ລະ 10,000. ມີຄວາມປອດໄພ ຂໍໃຫ້ມີຄວາມສຸຂະພາບແຂງແຮງກວ່າເກົ່າເດີ ໃຫ້ຫຼໍ່ກວ່າເກົ່າເດີ ໃຫ້ຖືກຫວຍວັນທີ 1 ໄດ້. ໂອ້ຍ ໃຫ້ພອນເກັ່ງແທ້. ຂອບໃຈ ຂອບໃຈ. ຮະ? ຜູ້ນີ້ຂາດແລ້ວ. ອັນໃດກໍ? ຜູ້ນີ້ຂາດແລ້ວ ຕົ້ນໜຶ່ງນະ. ຢ່າລືມໄປແຈກປັນກັນເດີ. ເຮົາຍ່າງມາໃກ້ໆນີ້ໄດ້ຍິນສຽງນ້ຳແລ້ວເນາະ ແຕ່ວ່າກໍບໍ່ເຄີຍມາເທື່ອ ບໍ່ຮູ້ວ່າຊິເປັນແນວໃດເນາະ. ດຽວທຸກຄົນໄປຕິດຕາມເບິ່ງນຳກັນເລີຍເນາະ. ໂອເຄ ໄປກັນເລີຍ. ດຽວເຮົາມາໃກ້ໆແລ້ວເນາະ ອີກປະມານ 100 ປາຍ 200 ແມັດໜ້າຈະເຖິງເນາະ. ໄດ້ຍິນສຽງນ້ຳແຮງຫຼາຍ ເຮົາສາມາດເຫັນທາງຂ້າງພຸ້ນໄດ້ເນາະ ຈະເປັນແມ່ນ້ຳສີຂາວໆໃກ້ໆ. ອາດຈະເປັນຕົ້ນໄມ້ມະນີໂກດທີ່ເອົາຂຶ້ນມາຈາກນ້ຳຂອງເນາະ ເພິ່ນສາທິດຂຶ້ນມາຢູ່. ອັນນີ້ເປັນທີ່ບູຊາກາບໄຫວ້ຂອງປວງຊົນໃຜທີ່ມີສັດທາ ຄືໃຫ້ທຸກຄົນເຂົ້າໄປເບິ່ງໃກ້ໆເນາະ. ດຽວຍ່າງມາໃກ້ຊິຮອດແລ້ວເນາະ ເຫັນນ້ຳຕົກແລ້ວຕອນນີ້. ບັນຍາກາດນີ້ຝົນລົງມາຕະຫຼອດເລີຍເນາະມື້ນີ້ ເກືອບທັງມື້ເລີຍ. ດຽວເລື່ອນຈະພາທຸກຄົນໄປເບິ່ງຢູ່ຕໍ່ໜ້າ ເບິ່ງໃກ້ໆເລີຍເນາະ. ງາມຊ່ຳກັນ ອຸ້ຍ ກວ້າງແຮງທຸກຄົນ. ນ້ຳໄຫຼແຮງຂະໜາດເນາະ. ດຽວໃຫ້ເຮົາພາທຸກຄົນມາເບິ່ງອີກມຸມໜຶ່ງເນາະ ເພາະວ່າມຸມນັ້ນອາດຈະເປັນມຸມທາງຂ້າງ ເບິ່ງບໍ່ຄ່ອຍເຫັນເນາະ. ດຽວທຸກຄົນ ດຽວຈະຍ່າງໄປຢູ່ອີກມຸມໜຶ່ງເບິ່ງນ້ຳຕົກ ຈະມີຫຼາຍມຸມເບິ່ງຢູ່. ມີຫຼາຍຈຸດໃຫ້ເບິ່ງເນາະ ເພາະວ່າຈຸດນີ້ຈະເປັນຈຸດທີ່ງາມທີ່ສຸດເນາະ. ເພາະມັນ ເມື່ອກີ້ຜ່ານມາຈຸດໜຶ່ງກະງາມຢູ່ ແຕ່ວ່າມັນບໍ່ເທົ່າຈຸດນີ້ເນາະ. ຈຸດນີ້ຖືວ່າງາມແຮງ. ດຽວພາທຸກຄົນຍ່າງໄປເບິ່ງກ່ອນ ເຫັນບໍ່ ທາງຂ້າງຝັ່ງ. ໂອ້ ງາມແຮງ. ງາມແຮງເນາະ. ວິວທາງນີ້ແຮງງາມແຮງເນາະ. ດຽວໃຫ້ທຸກຄົນເບິ່ງວິວເນາະ. ຈຸດນີ້ນະເປັນຈຸດທີ່ວິວງາມແຮງເນາະ. ເຮົາເຫັນນ້ຳຕົກທີ່ໃຫຍ່ທີ່ສຸດ. ທຸກຄົນເຫັນເນາະ ພາບທາງເໜືອເນາະ ເປັນຕົກຕາດລີກີ ຫຼືວ່າຄອນພະເພັງເນາະ ງາມແຮງທຸກຄົນ ສູງເລີຍເນາະ ນ້ຳຕົກໃຫຍ່ຂະໜາດນີ້. ໂອ້ຍ ຖ້າມາຊ່ວງນ້ຳຫຼາຍແຮງຄັກເນາະ ໄອ້ນ້ຳຄ່ອນຂ້າງຈະຫຼາຍ ມີຊາວບ້ານເຂົາຫາປາຢູ່ຝັ່ງນັ້ນເນາະ ກໍກອງສຸມຢູ່ໄກເນາະ. ເຮົາສາມາດເບິ່ງໄດ້ຫຼາຍມຸມຂະໜາດເນາະ ມຸມນີ້ກໍງາມ ນ້ຳຕົກຕາດສູງບັດນີ້ ແລ້ວກໍຕົວອີກຈຸດໜຶ່ງທີ່ຢູ່ທາງດ້ານລຸ່ມເນາະ. ໂອເຄເນາະ ຄລິບນີ້ເລື່ອງກໍຈະໄດ້ຈົບໄວ້ພຽງສ່ຳນີ້ເນາະ. ດຽວຝາກກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ເລື່ອງເຮັດຄລິບຕໍ່ໄປ ວ່າຄລິບຕໍ່ໄປຈະເປັນຄລິບແບບໃດນະ. ໂອເຄ ຂອບໃຈ ບາຍ ເຈີກັນຄລິບຕໍ່ໄປເນາະ.